ບາຍດີພໍ່ແມ່ພີ່ນ້ອງໝົດທຸກຄົນ. ມື້ນີ້ມາເລາະປ່າພີ່ນ້ອງ ມາພໍ້ອັນໄກ່ປ່າ ມັນລ້ຽງລູກ ລູກມັນຍັງນ້ອຍໆ ແຕ່ວ່າຂ້ອຍມາກາງຄືນໃສ່ ມາລຸ້ນນຳກັນ ຊິຖືກບໍ່ພີ່ນ້ອງ. ນີ້ໆ ແມ່ມັນຢູ່ນີ້ແຫຼະ ນີ້ ຂ້ອຍມາກາງຄືນນີ້ເນາະ ແລ້ວຂ້ອຍກະຊິເອົາລູກມັນຜູກໄວ້ນີ້ ແລ້ວມັນຊິເຂົ້າມາຫາລູກມັນ ນີ້ໄປຜູກໄປລັກເລີຍ ສອງໂຕເດີນ້ອງ ສອງໂຕ ໂຕໜຶ່ງມັນບິນໄປພຸ້ນແລ້ວ ຜູກກ່ອນໂຕນີ້ກ່ອນ. ມັນຮ້ອງຢູ່ໃສ? ຕະກີ້ຄືຮ້ອງຕະກີ້. ຖືກແລ້ວພີ່ນ້ອງ ຖືກແລ້ວ. ເດ້ ຕົວແມ່ ໄດ້ລູກ ເຮົາກໍໄດ້ລູກມາສາມໂຕພີ່ນ້ອງ ເດ ໂຕໜຶ່ງ ດຽວຂ້ອຍຊິຫາເບິ່ງລູກມັນອີກ ພຸ້ນໂຕໜຶ່ງ ໂຕໜຶ່ງໄປ ສຽງກະຕາກກະຕາກ ໂຕຜູ້ບໍ່ຈັກນະ ເດີ ດຽວຂ້ອຍຊິປັກໄວ້ ດຽວຂ້ອຍຜູກລູກໄວ້ນີ້. ໂອ້ ໄວຂະໜາດພີ່ນ້ອງ. ນີ້ ເອົາໄປລ້ຽງເລີຍເນາະ. ໂອ້ ໄປໃສໝົດ ຂ້ອຍໄດ້ສີ່ຫ້າໂຕ ມັນສອງແມ່ ມັນໜ້າຊິຫຼາຍກວ່ານີ້ນະ. ດຽວຂ້ອຍຊິເຝົ້າເອົາ ຟັງສຽງມັນຮ້ອງກ່ອນ. ເປັນຕາລ້ຽງເດ້ພີ່ນ້ອງເອີຍ ຂ້ອຍຊິເອົາໄປລ້ຽງ ເອົາໄປລ້ຽງໃສ່ກັບແມ່ມັນ. ເຝົ້າໄປເຝົ້າມາ ຄ່ຳແລ້ວພີ່ນ້ອງ ມັນບໍ່ເຂົ້າໄປໂຕນີ້ ມັນບໍ່ແມ່ນລູກມັນບໍ່ ຫຼືວ່າຈັ່ງໃດ ມັນເລາະຢູ່ນອກ ບໍ່ເຂົ້າໄປໃກ້ເລີຍ. ເບິ່ງ ຖ້າເບິ່ງອີກຈັກໜ້ອຍ ຖ້າບໍ່ໄດ້ກໍຊິກັບບ້ານ ຄ່ຳແລ້ວ ມັນບໍ່ເຂົ້າຊ້ຳພີ່ນ້ອງ. ໄປກູ້ຄືນເມືອບາດ ມືດແລ້ວ. ໄດ້ຕົວດຽວແຫຼະພີ່ນ້ອງເອີຍ ຄ່ຳແລ້ວເດ້ ຕົວມັນຕຸ້ຍແລ້ວເດ້ພີ່ນ້ອງ. ໄດ້ໜຶ່ງຕົວ ຕົວທີສອງມັນບໍ່ເຂົ້າ ບໍ່ໄດ້ວ່າແຕ່ຄ່ຳເລີຍພີ່ນ້ອງ ຈົນມືດ. ພຸ້ນ ເບິ່ງ ພຸ້ນໃດ ຖຽງຂ້ອຍຢູ່ພາກເຊ ຍັງຊິຂ້າມນ້ຳໄປອີກພີ່ນ້ອງ ມັນ ເຂົາມາຫາຢູ່ພາກເຊນີ້ ກັບໄດ້ລູກມັນນີ້ແຫຼະພີ່ນ້ອງ ຂ້ອຍຊິເອົາເມືອລ້ຽງລູກມັນ ສ່ວນແມ່ມັນກະຊິເມືອລາບກິນພີ່ນ້ອງ ບໍ່ມີແນວກິນແລງ. ເອົາລະພີ່ນ້ອງ ສຳລັບຄລິບນີ້ກໍຂໍຈົບຄລິບລົງພຽງເທົ່ານີ້ ກໍຂໍຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີ. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບ.